ບາຍດີພີ່ນ້ອງເອີຍ ສະບາຍດີວັນເສົາຕອນສວຍແຫຼະພີ່ນ້ອງ. ໂອເຄ ມື້ນີ້ເມຍຊວນເອົາຫຍັງ ເອົາໝາກກະທັນອີກ. ໂອເຄ ອັນນີ້ໝາກກະທັນນີ້ ອັນນີ້ຢູ່ທາງບ້ານຂ້ອຍເດີພີ່ນ້ອງ ຢູ່ທາງໃນຫຼັງບ້ານວ່າຊັ້ນໄປ ຫຼັງບ້ານ ເຮືອນຄົນລາວພີ່ນ້ອງເອີຍ. ເບິ່ງດູນີ້ ຕົ້ນກໍບັກໃຫຍ່ ອັນນີ້ກໍຕົ້ນໝາກມ່ວງກຳລັງເປັນດອກ. ອັນນີ້ໝາກມ່ວງນີ້ໄດ້ກິນຄູ່ປີເດ້ພີ່ນ້ອງ. ອັນນີ້ຢູ່ເບື້ອງຂ້ອຍ ມັນບໍ່ເປັນຫຼາຍ ເບິ່ງດູນີ້ ໝາກກະທັນກໍງຳກັນແດ່. ກໍເປັນຢູ່ ບໍ່ເປັນຫຼາຍປີນີ້ ຢູ່ເບື້ອງຂ້ອຍ ເປັນຢູ່ເມືອງອາເມລິກາພຸ້ນ. ເບິ່ງ ໄປຂ້າມໄປເກັບຢູ່ນຳລາວອີກ. ໂອເຄ ກຳລັງຍ່າງໄປບ້ານເນເບີ ເຮືອນຜູ້ສາວພີ່ນ້ອງເອີຍ ບ້ານຜູ້ສາວ. ຄືເຂົາເວົ້າແຫຼະ ຜູ້ໃດຕ້ອງການຄູ່ຄອງກໍຕິດຕໍ່ມາເດີພີ່ນ້ອງ. ລາວເປັນໂສດ ແມ່ຕູ້ນີ້ຢູ່ຂ້າງບ້ານຂ້ອຍ ອາຍຸລາວກໍປະມານ 74 75 ເລີຍດຽວນີ້. ເດ້ ມາຂ້າງບ້ານລາວພີ່ນ້ອງ. ເບິ່ງດູນີ້ພີ່ນ້ອງ ເຫັນບໍ່ ເຫັນບໍ່ ເຫັນບໍ່ນີ້ ເທື່ອທີສອງລະ ຖ່າຍເບິ່ງນີ້ ປີນີ້. ວ້າວ ຕົ້ນດຽວເດ້ນີ້ພີ່ນ້ອງ ຄັນຂ້ອຍມີຈັກສີ່ຫ້າຕົ້ນນີ້ ບໍ່ຢາກພູດເລີຍ. ເບິ່ງດູ ມັນຊິສຸກເບິດລະ. ງາມບໍ່ພີ່ນ້ອງ ງາມບໍ່ ງາມບໍ່ ບັນຍາກາດຟລໍຣິດາ. ເບິ່ງ ມັນຊິຫຍ້ຳອີກພີ່ນ້ອງ ເອົາເບິ່ງອີກເດີນີ້ ເບິ່ງດູນີ້ ເບິ່ງເດີພີ່ນ້ອງ ຊິຫຍ້ຳໄປກິນເດີນີ້ເດີ. ກິນໃຫ້ພີ່ນ້ອງເຮົາເບິ່ງເດີນີ້ເດີ ວ່າຊັ້ນວ່າຊີ້ເດີ. ແຊບພີ່ນ້ອງ ມັນຫຼົ່ນ ໜ່ວຍຫຼົ່ນແຮງແຊບພີ່ນ້ອງ. ເຝົ້າເບື່ອເຝົ້າໜ່າຍກັນເດີພີ່ນ້ອງເອີຍ ໃຫ້ເບິ່ງສອງສາມເທື່ອລະ ມີແນວເຮັດເດ້. ໂອ້ ແຊບເລີຍ ອະລ່ອຍຂະໜາດເລີຍ ບໍ່ຢາກພູດເລີຍ ບໍ່ຢາກພູດເລີຍ. ມີແຕ່ໜ່ວຍໃຫຍ່ປີນີ້ ບໍ່ຄ່ອຍຈັກເວົ້າ ປີນີ້ໃຫຍ່ອີ່ຫຼີ. ໜ່ວຍນີ້ພີ່ນ້ອງ ສອງໜ່ວຍ ມັນຍັງຕົ້ມຢູ່ນີ້. ຫຍ້ຳອີກບາດໜຶ່ງ ຫຍ້ຳອີກບາດໜຶ່ງ. ອະລ່ອຍເຫຼືອເກີນ. ຢານາງກໍບໍ່ງາມ ບໍ່ງາມພີ່ນ້ອງເອີຍ. ມັນໃບຢານາງພີ່ນ້ອງ ປູນມັນກໍລາມຂຶ້ນຫົວຂຶ້ນຕົ້ນບັກນັ້ນເລີຍ. ແມ່ນເບິດ ຢານາງເບິດ. ແກງໜໍ່ໄມ້ນີ້ຄັກປານຫຍັງ. ປ້າໂຕ ຢານາງຂຶ້ນຮອດສູງເລີຍ. ອ່ະ ສະບາຍດີນະພີ່ນ້ອງແດ່ເດີ. ສະບາຍດີ. ເກັບກະທັນເດີ ເກັບກະທັນພີ່ນ້ອງ ຫາເກັບກິນກ່ອນນີ້. ນີ້ໆໆ ອີກໜ່ວຍໜຶ່ງເລີຍ ເຫັນບໍ່ນີ້ ເຫັນບໍ່ນີ້ພີ່ນ້ອງ ວ່າເຮັດໄວ້. ເບິ່ງຫຍ້ຳເບິ່ງ ອະລ່ອຍຈິງໆ. ອັນນັ້ນລະວັນວ່າເຮັດ ເບິ່ງ ເບິ່ງ ໂອ້ ຈັບໄປຊິມັນກໍໄຫຼລົດລະ. ບໍ່ສະອອນປີນີ້ ບໍ່ຕ້ອງເວົ້າ ປີນີ້ສະອອນອີ່ຫຼີ ແລ້ວມັນໜ່ວຍໃຫຍ່ກວ່າຄູ່ປີຜ່ານມາ ກ້າເວົ້າ. ມັນເດັດເບີດໄປໄວ້ຫົວເຈົ້າ ເອົາບໍ່ສົມມື ຊິມັນສົມມື ກະຫຼົ່ນຢາຫົວມັນເນາະ. ອຸດົມສົມບູນພີ່ນ້ອງເອີຍ ຢູ່ຟລໍຣິດາ ຄືເຂົາເວົ້າແຫຼະ ມັນກໍລັກກີ້ແດ່ ປູກຕົ້ນນີ້ຊື້ບໍ່ເສຍຖ້ຽວພີ່ນ້ອງເອີຍ. ແຕ່ລະປີບໍ່ໜ່ວຍບໍ່ໃຫຍ່ປານນີ້ ອັນນີ້ເວົ້າຊື່ໆນີ້ ຕົກມາປີນີ້ໜ່ວຍໃຫຍ່ປີນີ້ ແປກໆ ພີ່ນ້ອງເອີຍ ແປກຈັງເລີຍ. ຊອບ ຊອບພີ່ນ້ອງເອີຍ. ປູກແລ້ວກໍໄດ້ແຕ່ແຍງ ໄດ້ຊົມພີ່ນ້ອງ. ໂອເຄ ສະອອນ ກິນກໍແຊບ ບໍ່ເສຍຖ້ຽວ ຄືເຂົາເວົ້າຫັ້ນແຫຼະ. ສຸກເກືອບເບິດລະ ຄັນຊິເວົ້າລະ ສຸກເກືອບເບິດລະ. ເພາະວ່າເບິ່ງນີ້ມັນຕິດແດດເດ້ ແດດມັນຊິກິນໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ຫຼາຍໜ່ວຍແລ້ວຂ້ອຍກິນພີ່ນ້ອງເອີຍ. ໄອ້ນໍ ສະອອນເສຍເຫຼືອເກີນເມຍຂ້ອຍ. ແມ່ນບໍ່ເຮົານີ້? ນີ້ສຸກເບິດເລີຍ. ນີ້ໃສ່ຄຸພີ່ນ້ອງເອີຍ ໃສ່ຄຸ ຄຸມາໃສ່ພຸ້ນໄດ໋ ລົງທຶນເອົາຄຸມາໃສ່ພຸ້ນໄດ໋ພີ່ນ້ອງເອີຍ. ເອົາຄັນໄດມາໃຫ້ເມຍຂ້ອຍອີກພ້ອມ. ໃຊ່ເລີຍ. ເອົາໄວ້ບໍ່? ໄວ້ບໍ່? ເອົາໄວ້. ສັ້ນລົງກໍຢ່າມັນ ເອົາໄປຕົ້ນເຫຍ ອັນນີ້ມັນສຸກ ເອົາໜ່ວຍສຸກໆອີກແລ້ວນີ້ເດີ ເອົາໜ່ວຍສຸກໆຄັກໆນະ. ເບິ່ງ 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 ຊອກຫາແນວກິນແຊບໆກ່ອນພີ່ນ້ອງເອີຍ ຊອກຫາແນວອະລ່ອຍໆກິນກ່ອນ. ໂອ້ ພີ້ເດ້ ພີ້ ສຸກເບິດແລ້ວພີ້ ກໍໄດ້ ອະລ່ອຍແລ້ວນີ້ ແຖວນີ້ ແຕກບໍ່ນີ້? ໂອ້ ມັນຕົກມັນແຕກພີ່ນ້ອງເອີຍ. ໂອ້ຍ ຊິຫຍ້ຳໄປເບິ່ງພີ່ນ້ອງເອີຍ ຈຳເປັນແລ້ວນີ້. ກາຣັນຕີໂລດ ຜູ້ໃດໄດ້ຊີມໝາກກະທັນຂ້ອຍນີ້ວ່າບໍ່ແຊບນີ້ຫຼາຍເຕີບ. ແຕກເບິດເລີຍ. ເມຍກໍສັ່ນ ຕົກຍາວໆເລີຍພີ່ນ້ອງ. ຈັດໄປເບບີ ຈັດໄປ ໝຸ່ນເບິດ ຢ່າເອົາຫົວມັນເນາະ ໄປແລ້ວກໍໄປກິນໂລດແລ້ວນີ້. ປາໄວ້ ໂອ້ ບໍ່ໄດ້ ບໍ່ໄດ້ເລື່ອງເດ້ນີ້ ມັນແຕກອະ. ມັນຕົກມັນແຕກພີ່ນ້ອງ. ເວົ້າພື້ນໝາກກະທັນຕົ້ນນີ້ນີ້ ພັນມັນມາຈາກປະເທດລາວເດີພີ່ນ້ອງ ເວົ້າຊື່ນີ້ ແຊບ ອະລ່ອຍ. ເວົ້າແລ້ວອີກ ເວົ້າແລ້ວເວົ້າອີກ ວ່າຊະໄປເນາະ ເພິ່ນຊິລຳຄານຂ້ອຍແລ້ວ. ຈັດໄປໃຫ້ນີ້ເອີຍ. ອີກຈັກທິດໜຶ່ງກໍເບິດແລ້ວນີ້ ທິດໜຶ່ງທິດປາຍກໍກ້ຽງເລັດ. ເພາະວ່າມັນສຸກໄວພີ່ນ້ອງ ຂະໜາດທີ່ແລ້ວນີ້ຂ້ອຍເອົາມາຍັງບໍ່ສຸກປານນີ້ ມາທີ່ນີ້ວ່າຊັ້ນ ໂທ້ ສົມຄວນ. ສັ່ນໂລດໄປເລີຍ ແລ້ວກໍມາເກັບບາດດຽວ. ເຢຍ ພຸ້ນ ເບື້ອງນັ້ນກັນນະ ສັ່ນໂລດໄປເລີຍ. ວ້າ ຄັນຕົກໃສ່ດິນນະໂອເຄ ບັດຕົກໃສ່ຊີເມັນນີ້ເດ້ນີ້. ຄືເຂົາເວົ້າລະພີ່ນ້ອງເອີຍ ສະອອນ ປູກມາເປັນໝາກເປັນຕົ້ນເປັນໜາກ ແລ້ວກໍບໍ່ເສຍຖ້ຽວວ່າຊະໄປນະ. ມື້ໜ້າໄປຟຣີມາເກັດຄືເກົ່າແຫຼະ ມັນບໍ່ມີບ່ອນປູກແລ້ວພີ່ນ້ອງ ຫຼັງບ້ານກໍເຕັມເບິດແລ້ວ. ຫຼັງບ້ານນ້ອຍພີ່ນ້ອງ ຂ້ອຍກໍໄດ້ ບໍ່ໄດ້ຫຼັງບ້ານໃຫຍ່. ປ້າດ ຕົວມັນຫຼົ່ນພີ່ນ້ອງ ເມຍກໍໃສ່ຈັດການເລີຍ. ບໍ່ຕ້ອງເວົ້າດອກພີ່ນ້ອງ ໜ່ວຍໃຫຍ່ອີ່ຫຼີປີນີ້ ແຕ່ລະປີໜ່ວຍທໍ່ທີ່ໂປ້ມືນີ້ ຕົກມາປີນີ້ ປະໂທ້ ນີ້ນະ ໂອ້ຍ ຄັກຂະໜາດນີ້ເລີຍ. ມັນເລີຍຊິຫຍ້ຳອີກພີ່ນ້ອງ ໜ່ວຍທີສີ່ທີຫ້າແລ້ວນະ. ເກັບກ່ອນ. ເກັບກ່ອນ ອັນນີ້ເກັບກ່ອນ ເກັບກ່ອນນີ້. ກິນແລ້ວກໍແຊບໄປເລື້ອຍໆ. ຄັກເຈົ້າລະບອນບໍ່ນີ້. ຂໍເກັບກ່ອນບາດນີ້ພີ່ນ້ອງ. ໂອ້ຍ ເປັນຈັ່ງຊັ້ນເນາະ. ປ້າດ ຕົວມັນທ່ຽວມາ. ລາບເພື່ອກິນ. ໜ່ວຍໃຫຍ່ດ້ວຍ ໜ່ວຍໃຫຍ່ດ້ວຍ. ຂ້ອຍຄືເປັນເຈົ້າຊີມຈັກເທື່ອ. ຈະຊີມແລ້ວບໍ່? ຊີມໃຫ້ພີ່ໃຫ້ນ້ອງເຮົາເບິ່ງ. ລອງຊີມໃຫ້ພີ່ໃຫ້ນ້ອງເຮົາເບິ່ງດູ. ວ່າມັນອະລ່ອຍໄໝ? ຈະສັ່ນແຮງຫວາເບບີ? ມານີ້ ຂ້ອຍລອງສັ່ນເບິ່ງ ມານີ້ເບິ່ງ. ສັ່ນແຮງນະ ມັນຊິຫຼົ່ນ ຕົວນີ້ມັນຊິຫຼົ່ນໄດ້. ໄດ້ເຫລອ? ຊີມໃຫ້ພີ່ໃຫ້ນ້ອງເຂົາເບິ່ງດູ ຫຍ້ຳເບິ່ງ ອະລ່ອຍໄໝ? ອະລ່ອຍ. ໂອ້ ຫວານຫອມ ສີ ທັງຫອມທັງຫວານ ຫຍ້ຳນີ້ຊື່ນໃຈເລີຍພີ່ນ້ອງ ໝາກກະທັນບ້ານຂ້ອຍ. ມາດູນີ້ ຊອບ ຊອບ ພີ່ນ້ອງເອີຍ ຊອບ ຊອບ. ໜີຈາກຟລໍຣິດາບໍ່ໄດ້ກໍຈັ່ງຊີ້ແຫຼະພີ່ນ້ອງເອີຍ ສ່ຳຊິຢູ່ຊິກິນ. ສຸກເບິດແລ້ວນະ ນີ້ເກັບເອົາໄວ້ຊັ້ນ. ເກັບເອົາແຕ່ມັນສຸກພີ່ນ້ອງເອີຍ ເສຍດາຍມັນໜ່ວຍຂຽວມັນກໍບໍ່ແຊບ ກໍມັນບໍ່ແຊບ ມັນກໍຝາດໆ ເລັກໆ ນ້ອຍໆ. ໄດ້ຫຼາຍເຕີບແລ້ວພີ່ນ້ອງ ເອົາລົງເດີ ໃສ່ຄຸ ບໍ່ຮູ້ວ່າເຫັນຫຼືບໍ່ພີ່ນ້ອງເອີຍ. ແຕ່ສ່ວນຂ້ອຍບໍ່ເຫັນຄົນໄປລ້າງລົດ. ເຈົ້າລອງສັ່ນງານີ້ເບິ່ງຫັ້ນນີ້. ເອົາຈັບ ສັ່ນແຮງນະ ໂດຍດິບມັນກໍຊິຫຼົ່ນເດ້. ເອີຍ ມັນຫຼົ່ນ ມັນກໍຫຼົ່ນແລ້ວເນາະ. ໄດ້ຫຼາຍເຕີບບໍ່ນີ້? ສົມຄວນເດ້ເນາະ. ໂອ້ ເດ້ ເຄິ່ງຄຸພີ່ນ້ອງເອີຍ. ສົມຄວນ ສົມຄວນ ບໍ່ທຳມະດາ ບໍ່ທຳມະດາພີ່ນ້ອງ. ປີນີ້ ໂອ້ ບໍ່ມີ ນີ້ພີ່ນ້ອງເອີຍ ນີ້ສຸກແລ້ວເດ້ນີ້. ອີກບໍ່ເກີນທິດສອງທິດກໍເບິດລະພີ່ນ້ອງ ຫຼົ່ນເບິດລະ. ສຸກ ມັນສຸກມັນຫຼົ່ນໂລດ ໝາກກະທັນນີ້ກໍໄດ້. ໂອເຄ ສຸກແລ້ວກໍຫຼົ່ນ. ດີແຕ່ວ່າເນເບີຄົນຂ້າງບ້ານເຂົາເຈົ້າໃຈດີໜ້ອຍໜຶ່ງພີ່ນ້ອງເອີຍ ເວລາລາວໃຈບໍ່ຮ້າຍ. ຄັນລາວໃຈຮ້າຍແລ້ວກໍໜ້າລາວກໍຄ້າຍຄືກັບຄົນໜ້າເໝັນຕົດເໝັນຫຍັງໄປຊັ້ນ. ດີແຕ່ວ່າລາວຍັງເປັນສາວເດີພີ່ນ້ອງເດີ. ຜູ້ໃດຕ້ອງການຄູ່ຄອງລູກເມຍ ລາວຍັງໂສດພີ່ນ້ອງເອີຍ ອາຍຸກໍປະມານ 74 75 ນີ້ແຫຼະ. ໂອເຄ ຜູ້ໃດສົນໃຈທັກທາຍເຂົ້າມາພີ່ນ້ອງ. ພໍລະ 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 ຈົ່ງໄວ້ກິນມື້ໜ້າແນວນີ້. ອັນນີ້ສຸກເບິດແລ້ວເດນະ. ໂອເຄ ຫຼາຍໜ່ວຍນະນີ້ ເຈົ້າເຫັນບໍ່? ຍັງຫຼາຍ ຍັງຫຼາຍແບບນີ້. ເຫຼືອງໆ ອັນນັ້ນແຊບຂະໜາດເດ້ຫັ້ນ. ເນື້ອເຫຼືອງໆ ອະລ່ອຍເລີຍນັ້ນ. ເຫັນບໍ່? ຫຼົ່ນແລ້ວກໍແຕກພີ່ນ້ອງ. ມາ ໄປຢູ່ໃນຄຸ ເອົາມາ ສັກຄຸ ເປັນຂີ້ແມວຢູ່ແຖວນີ້. ໂອ້ຍ ຢຽບແຕກປຸບໆ ຫາເລີຍ. ຄືວ່າຄົນໄດ້ກິນນີ້ຊິຖາມ ຢາກໄດ້ພັນມັນຢູ່ ຄຳຂ້ອຍເດົາບໍ່ຜິດນີ້ພີ່ນ້ອງເອີຍ. ຄືເຂົາເວົ້າແຫຼະ ຊື້ຢູ່ຟຣີມາເກັດພີ່ນ້ອງ 10 ດອນ 20 ດອນ ປູກ ມາປູກ ຜູ້ໃດມີຫຼັງບ້ານຫຼັງຫຍັງ ພໍໄດ້ຈັ່ງຊີ້ແຫຼະ. ມັນຂຶ້ນມາແລ້ວກໍສະອອນ ແລ້ວກໍມັນກໍບໍ່ໄດ້ໃຊ້ເວລາດົນ ຕົ້ນໝາກກະທັນນີ້ ສູງສຸດ 3 ປີພີ່ນ້ອງເອີຍ. ຂອງຂ້ອຍນີ້ 2 ປີໄດ້ກິນລະ ຂ້ອຍໄດ້ກິນມານີ້ 4-5 ປີແລ້ວ ຂ້ອຍໄດ້ກິນມານີ້. ປີນີ້ລະກິນຫຼາຍເລີຍປີນີ້ ແລ້ວກໍໜ່ວຍໃຫຍ່ອີກພ້ອມ. ແປກ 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 ແຕ່ລະປີໜ່ວຍນ້ອຍໆ ຕົກມາປີນີ້ເບິ່ງດູນີ້ ວ່າຂ້ອຍຕ້ອງເວົ້າ ວ່າຂ້ອຍສະອອນ ວ່າຂ້ອຍຍ້ອງ ເວົ້າຄວາມຈິງພີ່ນ້ອງ ເບິ່ງດູນີ້. ອັນນີ້ກໍມາໜ້າບ້ານຂ້ອຍພີ່ນ້ອງ ບັກມ່ວງເປັນດອກງາມໆ ບໍ່ຮູ້ວ່າເຫັນຫຼືບໍ່ພີ່ນ້ອງ. ອາຫົບມັນຈັບປີນີ້ ອັນນີ້ຢູ່ໜ້າບ້ານເລີຍນີ້ພີ່ນ້ອງ. ມ່ວງຢູ່ໜ້າບ້ານມີສອງຕົ້ນ ພໍໄດ້ກິນພີ່ນ້ອງເອີຍ. ກັບມາຫຼັງບ້ານຄືນພີ່ນ້ອງເອີຍ ຫຼັງບ້ານຂ້ອຍເອງ. ດູນີ້ມັນຫຼົ່ນຢູ່ເພິ່ນ ເພິ່ນຫຼົ່ນພີ່ນ້ອງເອີຍ. ເກັບກ່ອນ ໂອ້ ກິນແຊບເລີຍພີ່ນ້ອງ ບໍ່ຕ້ອງເວົ້າເດ້. ຕົກໃສ່ຂີ້ດິນໂອເຄຢູ່ ບັດຢູ່ເບື້ອງແມ່ຕູ້ນະ ບັດຕົກໃສ່ຊີເມັນ ບໍ່ຢາກເວົ້າເລີຍ. ເບິ່ງເອົາຄຸກ່ອນພີ່ນ້ອງເອີຍ ຄຸກ່ອນເດ້ ໄດ້ຫຼາຍເຕີບພີ່ນ້ອງເອີຍ. ຄຸ ໃສ່ຄຸໃສ່ຫຍັງ ຍິນວ່າເມຍຈະໄປວັດວ່າຊັ້ນເດ້ ແມ່ນບໍ່ນີ້ເອີຍ? ເອີ ເພິ່ນຈະໄປວັດແດ່ວ່າຊັ້ນ. ໂອເຄ ເກັບເອົາ ມັນຫຼົ່ນຄືເຂົາເວົ້າລະພີ່ນ້ອງ ໝາກກະທັນ ມັນສຸກແລ້ວມັນຫຼົ່ນໂລດ. ຕົວຫຼົ່ນນີ້ແຊບທີ່ສຸດ ແຕ່ວ່າກ່ອນຊິກິນກໍລ້າງກ່ອນເດີພີ່ນ້ອງເອີຍ ໃຫ້ລ້າງໃຫ້ຫຍັງກ່ອນ. ສຸດຍອດ ຟລໍຣິດາ ພີ່ນ້ອງເອີຍ ສຸດຍອດ ສຸດຍອດ. ຂ້ອຍນີ້ໂຊກດີໜ້ອຍໜຶ່ງເດີພີ່ນ້ອງເດີ ປູກໝາກກະທັນນີ້ ກໍຊິໄດ້ກິນນີ້ ຊຸເຈົ້າຮູ້ບໍ່ເປັນຫຍັງ? ເພາະວ່າຂ້ອຍມີອັນນ່າ ແມວພີ່ນ້ອງເອີຍ. ບ້ານຂ້ອຍມີແມວປະມານເຈັດແປດໂຕຢູ່ຫຼັງບ້ານຂ້ອຍນີ້ ໂຕກະຮອກ ໂຕໜູ ບໍ່ກ້າມາໃກ້ເລີຍ. ໂອເຄ ອັນນີ້ເວົ້າຄວາມຈິງເດີພີ່ນ້ອງເດີ. ອ່າຮະ ໂອ້ໂຫ ເມຍຂ້ອຍດຶກຮອດພີ້ເລີຍ. ມີໂຕກະຮອກກະແຕພີ່ນ້ອງ ມານີ້ແບບວ່າແມວຈັດການໂລດຢູ່ນີ້. ຖ້າເຮືອນໃດມີໝາກກະທັນ ຫຼືວ່າມີໝາກລຳໄຍ ໝາກຫຍັງກະແຕ ຖ້າບໍ່ມີແມວນີ້ ຊິໄດ້ກິນນີ້ ເປີເຊັນນີ້ໜ້ອຍພີ່ນ້ອງ ໄດ້ກິນໜ້ອຍ ແຕ່ບໍ່ໄດ້ກິນຫຼາຍ. ໝາກມ່ວງຄືກັນ ເວລາມັນຂຶ້ນມານີ້ພີ່ນ້ອງ ທຳມະດາມັນຊິມີນົກ ມີໜູມາແກະກິນແມ່ນບໍ່? ຢູ່ຫຼັງບ້ານຂ້ອຍບໍ່ມີເດ້ພີ່ນ້ອງ ເພາະວ່າແມວບ້ານຂ້ອຍນີ້ເຈັດແປດໂຕຢູ່ນີ້ ເພາະວ່າມັນກໍເປັນແມວ street cat ລະ ເພາະວ່າກໍທີ່ຂ້ອຍເກືອເດ້ ເກືອມາກໍເປັນ 20 ປີແລ້ວພີ່ນ້ອງ ເຮັດແນວໃດ? ອັນນີ້ກໍຕົ້ນໄຜ່ພີ່ນ້ອງ ສູງຈົນເທີນເລີຍຕົ້ນໄຜ່ບ້ານຂ້ອຍ ບໍ່ທຳມະດາ ແລ້ວກໍບໍ່ທຳມະດາພີ່ນ້ອງເອີຍ. ໂອ້ ວ້າວ ມັນຫັກ ມັນຫັກ. ໂອເຄພີ່ນ້ອງ ຊິໄດ້ລາຄວາມລົມລະ. ຈັ່ງໃດກໍແຕ່ຂໍມົກຂອບໃຈຄົນທີ່ເຂົ້າມາເບິ່ງເດີ ແລ້ວກໍຄົນທີ່ຕິດຕາມ. ຄັນວ່າບໍ່ມັກບໍ່ຊອບກໍບໍ່ເບິ່ງແລ້ວກໍແລ້ວ ໂອເຄ ສະກິບໄປແລ້ວກໍແລ້ວພີ່ນ້ອງ. ໂອເຄ ໂອເຄ ຂໍໃຫ້ທຸກຄົນມີເງິນມີຄຳໃຊ້ ຢູ່ດີມີແຮງ ໂຊກດີ. ໂອເຄ ບາຍບາຍ.